ກໍ ເພາະວ່າຍຸງຫຼາຍເນາະ ຍຸງຫຼາຍ ເຮົາກໍໄດ້ດັງໄຟຢູ່ພື້ນລົດເນາະ ໂອດຍຸງນີ້ ດັງຢູ່ພື້ນລົດເລີຍ ເພາະວ່າຄືນນີ້ຮະ ເພາະວ່ານອນກໍນອນບໍ່ໄດ້ເນາະ ຍຸງຫຼາຍ ເລີຍດັງໄຟໂອດໃສ່ພື້ນລົດເລີຍ ຂຶ້ນມາໃສ່ເທິງນີ້ນະ ຫາກໍຕື່ນເນາະ. ໄປ ສະນັ້ນເຮົາຊິລົງໄປເລາະເບິ່ງເຂົາຍາມເຊົ້າລອງເບິ່ງເນາະທຸກຄົນ. ມື້ຄືນນີ້ກໍກ່ຽວຫຍ້າເນາະ ໝົດຄືນ ພຸ້ນ ກ່ຽວຫຍ້າເມື່ອຍງົວອີກເນາະ. ຫຼັງຈາກເຮົາໄປເລາະເບິ່ງເຂົານຳນາແລ້ວ ກໍຊິພາກ່ຽວຫຍ້າໃຫ້ງົວອີກຈັ່ງເມືອເນາະ. ມັນຍັງວ່າແຫ້ງບໍ່ນ້ອຍໜາມນີ້ ກໍຊິບໍ່ແຫ້ງແລ້ວ ເຂົາເຈົ້າມາເອົາພຸ້ນ. ສະບາຍດີທຸກຄົນເນາະ ນີ້ກໍພົບພໍ້ກັນຍາມຄ່ຳໆເນາະທຸກຄົນ ຍາມມືດໜ້ອຍໜຶ່ງເນາະ. ມື້ນີ້ເຮົາກໍອອກມາຢູ່ໄຮ່ຢູ່ນາເນາະ ຫາກຮອດນີ້ເດ້ເນາະ. ສະບາຍດີເດີ. ມື້ນີ້ເຮົາກໍອອກມາເອົານ້ຳເນາະ ຢູ່ນາເນາະ ອອກມາຄ່ຳແລ້ວເນາະ ເພາະວ່າຊິມາຕອນເວັນກໍມັນບໍ່ໄດ້ມາເນາະ ກໍເລີຍເຮົາມາຕອນຄ່ຳເອົາ. ນີ້ກໍມານອນຢູ່ພີ້ເນາະ ມານອນຢູ່ນາເນາະທຸກຄົນ ເພາະວ່າເຮົາກໍກ່ຽວເຂົ້ານາເລີຍເນາະ. ນີ້ເຂົ້ານາເຮົາກໍ ເຂົ້ານາຂຽວງາມຢູ່ເນາະ. ໃຊ້ໄດ້ຈົກ ໄປເລາະເບິ່ງ ລາວວ່າຢູ່ໃສເກາະ ລາວໄປນຳພຸ້ນບໍ່? ໄປນຳຂ້ອຍບໍ່? ບັດນີ້ເຮົາກໍຊິເລາະໄປເລາະເບິ່ງນາກ່ອນເນາະ. ຕອນນີ້ກຳລັງມາຮອດ ມາຮອດນາ. ໂອ້ ບໍ່ມີຟືນບໍ່ນີ້? ແບບຈ້າ ຫຼັງໄຟຖ້າກ່ອນເດີ ຫາເລາະເບິ່ງນ້ຳນາກ່ອນເນາະ. ລຸກ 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 ເອົານ້ຳ ເອົາໃຫ້ນີ້ ຫຍັງ? ຈົກນີ້ ໃສ່ໄມ້ເດ້ນີ້ ລາມມາ ບໍ່ໜັກ ໂອ້ ພໍດີເດ້ຊ່ຳນີ້ເນາະ. ໄປ ບັດນີ້ເຮົາກໍຊິໄປເລາະເບິ່ງນ້ຳນາເລີຍເນາະ ກ່ອນມາຮອດນັ້ນກໍໄປເລາະເບິ່ງເລີຍເນາະ ບາດນີ້. ຫຼັງໄຟຖ້ານີ້ເດີ ໄປກັນທຸກຄົນ. ໂອ້ ບໍ່ພໍ້ກັນຍາມມັນມືດເນາະ. ຈັກລາວເປັງລົງນາໃຫ້ໃນແດ່ແຫຼະນີ້ ນາໃຫ້ລຸ່ມບໍ່? ນີ້ເນາະ ອັນນີ້ເຂົ້ານາເຮົາເນາະ ນາແລ້ງເຮົາເນາະ ນາແລ້ງເຮົານີ້ແຫຼະ ນາແລ້ງ. ຫຼັງຈາກເຂົາກ່ຽວເຂົ້ານາແລ້ງແລ້ວ ເຮົາກໍລົງນາປີຕໍ່ເນາະ. ເຂົ້ານາເຮົາກໍປານໃດເນາະ ແຈ້ງຢູ່ ແຈ້ງຢູ່ພີ່ນ້ອງ. ເພາະວ່ານ້ຳນາກໍຄວນເອົາຫຼາຍເນາະ ມັນບໍ່ຢາກຫຼາຍ ມັນຢາກແຫ້ງປານໃດເນາະ ນ້ຳນາເຮົາກໍ. ໄປ ໄປກັນທຸກຄົນ. ໂອ້ ຂຽດນ້ອຍເນາະ ຂຽດນ້ອຍຮ້ອງ ຄິດຮອດຕອນນອນຢູ່ນາເນາະ. ໂອ້ຍ ໄມ້ກະສັ່ນກະຢາກສັ່ນນີ້ເນາະທຸກຄົນ. ບາດນີ້ເຮົາກໍຊິໃຫ້ທຸກຄົນເບິ່ງນາ ເຂົ້ານາກ່ອນເນາະ. ໄປ ນີ້ກໍເປັນເຂົ້ານາເຮົາເນາະ ອອກພຸ້ນແມ່ນເດ້ ອອກເບິດແລ້ວແທ້ເນາະທຸກຄົນເອີຍ. ແຕ່ວ່າມັນຖອກ ມັນກໍຍັງບໍ່ຫຼາຍປານໃດ ອອກແຕ່ລະໄຮ່ນະ ເລັກນ້ອຍ. ໄປ ເຮົາຊິພາໄປເລາະເບິ່ງເນາະ ພຸ້ນແຫຼະ ເລາະລົງຮອດລຸ່ມພຸ້ນແຫຼະເນາະ ວ່າມັນຊິຮອດເດ້ ຖອກຫຼາຍເຕີບເລີຍ. ເຂົ້ານາເຂົາເຈົ້າແຮ່ງງາມ ນ້ຳຫຼາຍຂະໜາດ ເປັນຕົ້ນເລີຍ. ເຂົ້ານີ້ເຮົາກໍຖອກຫຼາຍເນາະ ເຮັດຄືກ່ອນ. ດຳເນາະ ໃສ່ມັນແຂງຢູ່. ອົານ້ຳຄືນນີ້ກໍໝົດຄືນກໍຍັງບໍ່ເຕັມ ມາເຕັມມາຕອນເຊົ້າເນາະ ເພາະວ່ານ້ຳມັນກໍມາບໍ່ແຮງປານໃດ. ແຕ່ລະຄືນຫັ້ນ ແຕ່ລະມື້ເອົາຫັ້ນ ຄືລຸກໄປກໍແຈ້ງ ບໍ່ໄດ້ນອນພໍບາບ. ນີ້ເຕັມເນາະ. ໂອ້ ນາເຮົາຢູ່ລຸ່ມພຸ້ນເນາະ. ໂອ້ ມັນເປັນເຂົ້າກໍໄດ້ຢູ່ປະມານ 200 ເນາະ 200 ປາຍໆນີ້ແຫຼະ ມັນເປັນແຕ່ວ່າ ໂອ້ ຖອກໄປເນາະ ເຈົ້າພໍ່ແມ່ພີ່ ກັດ ເພາະວ່າຍຸງຫຼາຍເນາະ ຍຸງຫຼາຍ ເຮົາກໍໄດ້ດັງໄຟຢູ່ພື້ນລົດເນາະ ໂອດຍຸງເດ້. ດັງຢູ່ພື້ນລົດເລີຍ ເພາະວ່າຄືນນີ້ຮະ ເພາະວ່ານອນກໍນອນບໍ່ໄດ້ເນາະ ຍຸງຫຼາຍ ເລີຍດັງໄຟໂອດໃສ່ພື້ນລົດເລີຍ ຂຶ້ນມາໃສ່ເທິງນີ້ນະ ຫາກໍຕື່ນເນາະ. ໄປ ສະນັ້ນເຮົາຊິລົງໄປເລາະເບິ່ງເຂົາຍາມເຊົ້າລອງເບິ່ງເນາະທຸກຄົນ. ມື້ຄືນນີ້ກໍກ່ຽວຫຍ້າເນາະ ໝົດຄືນ ພຸ້ນ ກ່ຽວຫຍ້າເມື່ອຍງົວອີກເນາະ. ຫຼັງຈາກເຮົາໄປເລາະເບິ່ງເຂົານຳນາແລ້ວ ກໍຊິໄປຫາກ່ຽວຫຍ້າໃຫ້ງົວອີກຈັ່ງເມືອເນາະ. ມັນຍັງວ່າແຫ້ງບໍ່ນ້ອຍໜານີ້ ກໍຊິບໍ່ແຫ້ງແລ້ວ ເຂົາເຈົ້າມາເອົາພຸ້ນ. ກໍມາເອົາແຫຼະ ຕົວນັ້ນໄດ້ຊິໄຫຼລົງບໍ່ແຫ້ງອີກ. ໄປທຸກຄົນ ລົງໄປເລາະເບິ່ງເຂົາ ໄປ ໄປ ເລາະເບິ່ງເຂົາຕົວນັ້ນ ຄືວ່າງາມໆເດ້ ເບິ່ງຄືນນີ້. ຕອນນີ້ຍັງນອນບໍ່ອີ່ມຢູ່ເນາະ. ໄປ ໄປກັນເລີຍທຸກຄົນ ໄປເລາະເບິ່ງອີກກ່ອນເນາະ. ມັນແຫ້ງໄດ໋ ນ້ຳມັນລົງທາງພື້ນພຸ້ນໃດ໋ ມັນບໍ່ໄດ້ຂຶ້ນທາງເທິງໃດ໋. ນ້ຳມັນລອດພື້ນ ນ້ຳໄຫຼທາງພື້ນພຸ້ນ. ໄປທຸກຄົນ ໄປເລາະເບິ່ງເຂົາກັນເນາະ ກັບພາບບັນຍາກາດຍາມເຊົ້າໆເນາະ. ຈົນບໍ່ໄດ້ນອນໝົດຄືນເລີຍ ເພາະວ່າເລາະເອົານ້ຳເນາະ. ໄປ ສະນັ້ນເຮົາກໍໄປເລາະເບິ່ງເຂົ້ານາກັນເລີຍເນາະ. ເບິ່ງບ່ອນນອນເນາະ ເບິ່ງບ່ອນນອນເນາະທຸກຄົນ. ເອົາມາເອົານ້ຳເນາະ ຕອນນີ້ກໍເອົານ້ຳກໍແລ້ວແລ້ວເນາະ ເຕັມແລ້ວ ເພາະວ່າເອົາຢູ່ໝົດຄືນເນາະ. ໃຜໜໍມາເອົານ້ຳຕົວນັ້ນໜໍ ກຳ ເອົາຢູ່ໝົດຄືນເນາະ ຫາກໍກຳລັງເຕັມເນາະທຸກຄົນ. ປາໂທ້ ຈົນບໍ່ໄດ້ນອນໝົດຄືນເລີຍ ມີແຕ່ເພິ່ນນອນເນາະນີ້ ມີແຕ່ເພິ່ນຜູ້ແນ່ນອນ. ໂອ້ ເລາະຢູ່ໝົດຄືນຈົນຊອດແຈ້ງເນາະ ທັງກ່ຽວຫຍ້າພ້ອມ. ເມື່ອຄືນນີ້ກໍຍຸງຫຼາຍໆທຸກຄົນເດ້ ນີ້ ເພາະວ່າເຮົານອນຢູ່ນາເນາະ ແຕ່ວ່າເຮົາບໍ່ໄດ້ນອນໃນຖຽງເນາະ ເຮົານອນຢູ່ເຮືອນລົດ ເພາະວ່າຍຸງຫຼາຍໆ ເພາະວ່າເຮົາບໍ່ໄດ້ຖືອັນມຸ້ງມາເນາະ ລືມ. ປານນີ້ຍັງບໍ່ໄດ້ຕື່ນຢູ່ ຍັງບໍ່ໄດ້ລຸກຢູ່ເນາະ ອັນນີ້ ບໍ່ລົງໄປເລາະເບິ່ງນາເວີຍ. ເຂົ້ານາງາມ ລົງໄປເລາະເບິ່ງເນາະ. ຕົວນັ້ນຊິເປັນໃຜໜໍ ເອີ ກຳ ມາແຕ່ເຊົ້າແທ້. ເລາະ ແຕ່ວ່າອັດແຫຼະເນາະ. ທຸກຄົນ ໄປທຸກຄົນ ຕອນນີ້ເຮົາກໍເອົານ້ຳເຕັມນາແລ້ວເນາະ ກໍຍັງບໍ່ຫຼາຍດອກ ໜ້ອຍໜຶ່ງ ເຕັມກັນແລ້ວເນາະ. ຕອນນີ້ຫາກໍຕື່ນເນາະ. ຮະ? ນີ້ຂ້ອຍບໍ່ໄດ້ນອນໝົດຄືນເນາະ ຈົນຊອດແຈ້ງ ເລາະໄປເລາະມາເນາະ ເລາະໄປເລາະມາ ເລາະຈົນຊອດແຈ້ງເລີຍຄືນນີ້ ຈົນຍຸງກໍຫຼາຍພໍຍຸງເນາະ ຍຸງກໍ ຕື່ນເຊົ້າມາກໍເກັບບັນຍາກາດເນາະ ຢູ່ໄຮ່ຢູ່ນາຄືເກົ່າອີກເນາະທຸກຄົນ. ໄຮ່ໃດ? ນີ້ ບໍ່ເຕັມແລ້ວ ມັນຈົນມັນບໍ່ໄຫຼ ມັນຫຍຸ້ງກັນຮອດພຸ້ນ. ແຕ່ຂ້ອຍກໍລະບາຍລົງໃສ່ນາໂຕນີ້ອີກ. ເຕັມຢາແລ້ວ ເອົາໂຕນີ້ຫາເຂົາເຈົ້າມາ ເຂົາກຳເອົາແລ້ວພຸ້ນ. ຈະໃຫ້ເຮົາເບິ່ງນາເນາະທຸກຄົນ ເພາະວ່າຕື່ນເຊົ້າມາກໍເປີດຄລິບຢູ່ນາອີກເລີຍເນາະ. ຕື່ນມາກໍ ເພາະວ່າເຮົາມາເອົານ້ຳແຕ່ມື້ວານນີ້ເນາະ ຕອນແລງວານນີ້. ອັນນີ້ກໍຈົນບໍ່ໄດ້ນອນມືດຄືນເລີຍ ເລາະຈົນແຈ້ງ ເມື່ອຍເລາະແລ້ວກໍກ່ຽວຫຍ້າເນາະ ຍຸງກໍຫຼາຍຫຼາຍ. ໄປ ລົງໄປເລາະເບິ່ງເຂົ້າ. ຫຼັງຈາກລົງໄປເລາະເບິ່ງເຂົ້າແລ້ວກໍຊິໄປຫາຕັດຫຍ້າເນາະ ມື້ໃຫ້ງົວ. ມື້ຄືນນີ້ກໍຫຼັງໄຟເນາະ ຍ່າງ ເອົາທາງໃຫ້ທຸກຄົນເບິ່ງເນາະ. ນີ້ເນາະ ສະພາບບັນຍາກາດຢູ່ນາ ຊີວິດລູກຊາວນາເນາະ ເຮົາຕ້ອງເຮັດໄຮ່ເຮັດນາ. ໂຕນີ້ກໍເຕັມຫຼາຍແລ້ວເນາະທຸກຄົນ ເຕັມຫຼາຍແດ່ແລ້ວ ແຕ່ວ່າເອົາຢູ່ມືດຄືນ ເພື່ອຊິໄດ້ນອນ ກໍບໍ່ໄດ້ນອນຊ້ຳ ໄປມາແຈ້ງເນາະ ໄປມາກໍແຈ້ງຊື່ໆ ບໍ່ໄດ້ນອນພໍບາດເນາະ. ໄປ ຊິພາໄປເລາະເບິ່ງເຂົ້ານາຢູ່ລຸ່ມກ່ອນເນາະ. ນີ້ມານາກັນເນາະ ເພາະວ່າເຮົາ ມັນດົນອອກມາເທື່ອໜຶ່ງເນາະ ເພາະວ່າອອກມາອັນເອົານ້ຳນາເນາະ ມັນບໍ່ວ່າງ ບາງມື້ກໍໄປກົນມັນເນາະ. ມື້ນີ້ອອກມາເອົານ້ຳແຕ່ມື້ວານ ຕອນແລງວານນີ້ເນາະ ເພາະວ່າເຂົ້າງານມັນກໍງາມຢູ່ເນາະ ວ່າເຈົ້າພິດໄດ້ສອບເລີຍເນາະ. ຕອນນີ້ມັນກໍຖອກຫຼາຍແດ່ເຕີບ ຫຼາຍເຕີບແລ້ວເນາະ ໃກ້ຊິຮອດຍາມກ່ຽວແລ້ວແຫຼະ ຍັງອີກບໍ່ພໍເທົ່າໃດເດືອນດອກ ກໍຊິໄດ້ກ່ຽວເນາະ. ໄປ ສະນັ້ນເຮົາຊິໃຫ້ເບິ່ງເຂົ້ານາກັນເລີຍເນາະ. ອັນນີ້ກໍເປັນເຂົ້ານາເຮົາເນາະ ຖອກນຳແດ່ນີ້ເດ້ ພຸ້ນ ຖອກເບິດລະແຖວນະທຸກຄົນເອີຍ. ແຕ່ວ່າມັນຖອກມັນກໍຍັງບໍ່ຫຼາຍປານໃດ ຖອກແຕ່ລະໄຮ່ນະ ຖອກເລັກນ້ອຍ. ເຮົາຊິພາໄປເລາະເບິ່ງກັນເລີຍເນາະ. ພຸ້ນແຫຼະ ເລາະລົງຮອດລຸ່ມພຸ້ນແຫຼະເນາະ ເພາະວ່າມັນຄືຊິຮອດເດ້ ຖອກຫຼາຍເຕີບແຫຼະ. ເຂົ້ານາຂະເຈົ້ານີ້ແຮງງາມ ນ້ຳຫຼາຍຂະໜາດພຸ້ນ ເຖິງລຳຕົ້ນເລີຍ. ເຂົ້ານີ້ເຮົາກໍຖອກຫຼາຍເນາະ. ຄືຊິຕຶງຢູ່ບໍ່ນີ້. ໂອ້ ເນາະທຸກຄົນ ນີ້ຢາກດຳນີ້ເນາະ ສົງໄສມີແຄງເຫັດນີ້. ເອົານ້ຳຄືນນີ້ກໍໝົດຄືນ ກໍຍັງບໍ່ເຕັມ ມາເຕັມ ເຕັມມາຕອນເຊົ້າເນາະ ເພາະວ່ານ້ຳມັນກໍມາບໍ່ແຮງປານໃດ. ແຕ່ລະຄືນຫັ້ນ ແຕ່ລະມື້ເອົາຫັ້ນ ເປັນດຶກແຖວເປັນແຈ້ງ ບໍ່ໄດ້ນອນພໍບາດ.